ຄັບ ສະບາຍດີທ່ານຜູ້ຊົມທີ່ເຄົາລົບຮັກໝົດທຸກຄົນເນາະ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງອາຄາສາໂກເນາະ. ມື້ນີ້ກໍມາພົບພໍ້ກັບອາຕ້າຢູ່ທີ່ຕະຫຼາດເຊົ້າເມືອງສິງເນາະ, ຄືກໍບໍ່ໄດ້ອັບເດດໃຫ້ທ່ານຜູ້ຊົມເບິ່ງດົນແລ້ວເນາະ, ເພາະວ່າເຮົາຫາກະຖ່າຍຄລິບຕະຫຼາດເຊົ້າເມືອງສິງກໍຫຼາຍເດືອນ ເມື່ອຫຼາຍເດືອນກ່ອນເນາະ, ກໍບັນຍາກາດຊິປ່ຽນແປງແບບໃດກໍຊິພາທ່ານຜູ້ຊົມໄປເບິ່ງໄປຮັບຊົມກັນເລີຍເນາະທຸກຄົນ. ກໍມື້ນີ້ກໍອາກາດກໍຈະໜາວໆໜ້ອຍໜຶ່ງເນາະ, ມີນ້ຳໝອກມີຫຍັງຫຼາຍເຕີບພີ່ນ້ອງ. ກໍເຂົ້າໄປຕິດຕາມຮັບຊົມກັນເລີຍ. ກ່ອນຊິໄປກໍຢ່າລືມກົດໄລ ກົດແຊ ກົດຕິດຕາມເນາະ ເພື່ອບໍ່ພາດຄລິບໃໝ່ໆຈາກເຮົາທັງສອງຄົນເນາະ. ໂອເຄ ເຮົາໄປນຳກັນເລີຍ. ລືມບອກທຸກຄົນ ພໍດີວ່າແພ້ວແຊະມື້ນີ້ບໍ່ໄດ້ມານຳເນາະ, ພໍດີລາວໄປວຽກນຳເອື້ອຍລາວຢູ່ທີ່ຫຼວງພະບາງເນາະ. ພໍດີເອື້ອຍລາວບໍ່ຮູ້ວິທີໄປວ່າຊີ້ແຫຼະ, ບໍ່ຮູ້ໄປຄົນດຽວໄດ້ ກໍແພ້ວແຊະເລີຍພາໄປເນາະພີ່ນ້ອງ. ໂອເຄ ເຮົາໄປຕິດຕາມຮັບຊົມກັນເລີຍ. ນີ້ເລີຍທຸກຄົນ ນີ້ຈະເປັນບ່ອນລານຈອດລົດເນາະ. ກໍຕອນເຊົ້າໆນີ້ກໍຜູ້ຄົນກໍອາດຊິຫຼາຍແດ່ພີ່ນ້ອງ, ກໍເອົາມາຊື້ເຄື່ອງຊື້ຂອງຫຼາຍເຕີບເນາະ. ນີ້ຈະເປັນແຕ່ລະໂຊນແຕ່ລະໂຊນເນາະ. ໂຊນທາງໜ້ານີ້ສ່ວນຫຼາຍຊິເປັນບ່ອນແລກປ່ຽນເງິນພີ່ນ້ອງເດ້ ເຫັນບໍ່? ມີແຕ່ຮ້ານແລກປ່ຽນເງິນຕາຊີ້ແຫຼະ. ນີ້ຫຼາຍເຕີບເລີຍ. ນີ້ພີ່ນ້ອງນີ້ ຫຼາຍເຕີບເລີຍນີ້. ຕົວກົບໄຂ່ນະ ຕະຫຼາດອຸດສາຫະກຳເມືອງສິງພີ່ນ້ອງ. ກໍວ່າກົບຢູ່ບ້ານເຈົ້າມາຂາຍເອົາ ກົບທຳມະຊາດໃນແຫ້ງເຂົານີ້ນະ. ນີ້ພີ່ນ້ອງ ຜູ້ຄົນຫຼາຍເຕີບເນາະ ຕອນເຊົ້າໆນີ້. ກໍມີຂອງຂາຍຫຼາກຫຼາຍ ຫຼາຍແນວເນາະ. ໃຜທີ່ມາກໍຢ່າລືມມາແວະຢູ່ທີ່ຕະຫຼາດເຊົ້ານີ້ເດີພີ່ນ້ອງນີ້. ມີຂອງຫຍັງຂາຍຫຼາຍເຕີບເລີຍ. ນີ້ ບໍ່ວ່າຈະເປັນເຄື່ອງປ່າຂອງດົງ ບໍ່ວ່າເປັນເຄື່ອງຜັກສວນຄົວສວນຫຍັງກໍມາຂາຍເຕີບ ຫຼາຍເຕີບພີ່ນ້ອງເດີ. ຕອນເຊົ້າໆ ຜູ້ຄົນມາລະ ມາຍະເລາະຕະຫຼາດຫຼາຍເຕີບພີ່ນ້ອງ. ນີ້ແຫຼະ ຕອນເຊົ້າໆ ຜູ້ຄົນຊິວາງຂາຍຢູ່ນີ້ແຫຼະ ແຕ່ວ່າຕອນທ່ຽງຊິບໍ່ຄ່ອຍເຫັນຫຼາຍເນາະ. ຖ້າໃຜຢາກໄດ້ຂອງສົດ ຂອງໃໝ່ໆ ຈາກສວນ ຈາກປ່າ ຈາກດົງ ກໍເຊີນມາຕອນເຊົ້າໆເນາະ. ຂໍແນະນຳເລີຍ ຕອນເຊົ້າໆ ຊິມີຜູ້ຄົນ ຫຼືວ່າຊິມີຂອງຂາຍຫຼາຍເຕີບພີ່ນ້ອງ. ນີ້ຈະເປັນໂຊນຂາຍເຂົ້າຊອຍອີກໂຊນໜຶ່ງເນາະພີ່ນ້ອງ. ມາຕິດຕາມກັນໄປແຕ່ລະໂຊນແຕ່ລະໂຊນເນາະ ຊິພາເລາະເບິ່ງ. ນີ້ ໂຊນນີ້ໜ້າຈະເປັນໂຊນຂາຍເຄື່ອງອາຫານສຸກພີ່ນ້ອງ ເຄື່ອງສຸກ ເຄື່ອງຂອງສຸກ. ມີແຕ່ຂອງເປັນແຊບທັງນັ້ນເລີຍ. ຂະໜົມຫວານຫຍັງກໍມີຫຼາຍເຕີບພີ່ນ້ອງ. ນີ້ ຫຼາກຫຼາຍຫຼາກແນວເນາະ. ເຊີນມາທ່ຽວມາຊົມມາເລາະມາຊິມໄດ້ພີ່ນ້ອງ. ນີ້ໜ້າຈະເປັນຮ້ານຂາຍເຄື່ອງສະໝຸນໄພ ເຄື່ອງຫຍັງໄປ. ະເຈົ້າວາງກອງກັນຫຼາຍເຕັມເລີຍ. ແລ້ວກໍອີກໂຊນໜຶ່ງ ໜ້າຈະເປັນໂຊນເຄື່ອງອາຫານແຫ້ງເນາະ ເຂດຂາຍເຄື່ອງແຫ້ງຕາມທີ່ປ້າຍເລີຍ. ກໍສ່ວນຫຼາຍຊິເປັນເຄື່ອງປຸງພີ່ນ້ອງ ຊິເປັນເຄື່ອງປຸງຈາກໄທ ຈາກຈີນເປັນສ່ວນຫຼາຍເນາະ. ນີ້ ສ່ວນຫຼາຍຊິເປັນເຄື່ອງປຸງ ນີ້ ເຄື່ອງປຸງຊິເປັນສ່ວນຫຼາຍເລີຍ. ຕາມທີ່ເວົ້າໄປແຫຼະ ສ່ວນຫຼາຍເຄື່ອງປຸງ ຫຼືວ່າເຄື່ອງໃຊ້ສອຍໃນຊີວິດປະຈຳວັນ ກໍສ່ວນຫຼາຍຊິເປັນຂອງນຳເຂົ້າ ຫຼືເປັນຜະລິດຕະພັນໄທເປັນສ່ວນຫຼາຍ ແລ້ວກໍຊິມີບາງສ່ວນຊິເປັນຂອງຈີນເນາະພີ່ນ້ອງນີ້ ຕາມທີ່ທ່ານຜູ້ຊົມເຫັນເລີຍ. ກໍນີ້ຕາມນີ້ເລີຍ ເຄື່ອງປຸງກໍ ຂອງລາວແທ້ກໍບໍ່ຄ່ອຍມີຫຼາຍພີ່ນ້ອງ ຊິເປັນຂອງຈີນ ແລ້ວກໍຂອງໄທເປັນສ່ວນຫຼາຍ ເພາະວ່າປະຊາຊົນລາວຢູ່ເຂດນີ້ສ່ວນຫຼາຍຊິໃຊ້ເປັນຂອງໄທ ແລ້ວກໍຂອງຈີນເປັນສ່ວນຫຼາຍເນາະ ເພິ່ນນິຍົມໃຊ້. ນີ້ ໂຊນຂາຍຜັກ ຜັກກາດ ຜັກຈີນ. ມີຜັກຫຼາກຫຼາຍແນວພັນພີ່ນ້ອງ. ກໍທີ່ວ່າເປັນຕູ້ເຢັນວາງໄວ້ ກໍຊິມີເຄື່ອງຫຍັງຂາຍຫຼາຍເຕີບເນາະ ຊິເປັນພວກອາຫານແຊ່ແຂງເປັນສ່ວນຫຼາຍພີ່ນ້ອງ ບໍ່ວ່າຊິເປັນໄສ້ກອກ ລູກຊິ້ນ ຕ່າງໆນານາພີ່ນ້ອງນີ້. ດຽວໂຊນນີ້ເປັນໂຊນຂາຍຊີ້ນ ຫຼືວ່າຂາຍເນື້ອພີ່ນ້ອງ ຫຼາກຫຼາຍເລີຍ. ຂາຍຊີ້ນ ຊີ້ນໝູ ກໍຊິມີຊີ້ນງົວ ຊີ້ນຄວາຍປະປົນກັນໄປ. ນີ້ຈະເປັນໂຊນຂາຍປາຢູ່ນີ້ ຂາຍປາ. ອັນນີ້ກໍຈະເປັນອີກໂຊນໜຶ່ງເນາະທີ່ໜ້າສົນໃຈ ຈະເປັນໂຊນຂາຍຜັກ ຜັກກາດສົດໆຈາກສວນເລີຍ ຈະເປັນອີກໂຊນໜຶ່ງທີ່ໜ້າສົນໃຈອີກໂຊນໜຶ່ງເນາະ. ນີ້ເປັນຂອງສົດໆຈາກສວນເລີຍ. ນີ້ເນາະ. ບັນຍາກາດຕອນເຊົ້າໆນີ້ກໍມີນ້ຳໝອກມີຫຍັງຫຼາຍເຕີບພີ່ນ້ອງເອີຍ ມີໝອກມີຫຍັງຫຼາຍເລີຍ ກໍອາກາດຊິອອກໜາວໆໜ້ອຍໜຶ່ງເນາະ ເວລາເຮົາຂີ່ລົດໄປກໍຊິມີລະອອງນ້ຳຕິດຕາມຜົມ ຕິດຕາມຂົນຄິ້ວນີ້ແຫຼະ ກໍຄ່ອນຂ້າງທີ່ຈະໜາວແດ່ເນາະ ເພາະວ່າຊ່ວງນີ້ຊິເຂົ້າລະດູໜາວແລ້ວ ຕອນນີ້ຍັງບໍ່ໜາວເທື່ອພີ່ນ້ອງນີ້ ຍັງມີໝອກ ຍັງບໍ່ໜາວຫຼາຍເນາະ ຖ້າຕໍ່ໄປນັ້ນກໍຄືຊິໜາວຫຼາຍກວ່ານີ້ອີກພີ່ນ້ອງ. ນີ້ ຂຶ້ນລົດ ດຽວຊິພາທຸກຄົນໄປກິນທີ່ເດັດຢູ່ທີ່ເມືອງສິງ ກໍຄືອາຫານເດັດກໍຄືເຂົ້າຊອຍເມືອງສິງພີ່ນ້ອງ. ດຽວຊິພາທຸກຄົນໄປກິນກັນ. ກໍນີ້ຈະເປັນອີກໂຊນໜຶ່ງເນາະ ຊິເປັນໂຊນຂາຍເຄື່ອງຂອງຫັດຖະກຳພີ່ນ້ອງນີ້. ໂອ້ ຕ່າງເພິ່ນຫຍັງກໍມີຫຼາຍເຕີບເນາະ ເປັນງານຝີມືລ້ວນໆພີ່ນ້ອງ. ກໍໃຜທີ່ມາເມືອງສິງຢາກໄດ້ຂອງຝາກຂອງຕ້ອນ ກໍແນະນຳໃຫ້ມາໂຊນນີ້ເລີຍເນາະ ເປັນເຄື່ອງມືຫັດຖະກຳລ້ວນໆພີ່ນ້ອງ. ນີ້ ນີ້ບັນຍາກາດຕອນເຊົ້າໆຢູ່ທີ່ຕະຫຼາດເຊົ້າເມືອງສິງພີ່ນ້ອງ ມີໝອກມີຫຍັງ ຜູ້ຄົນຫຼາກຫຼາຍ ກໍຖືວ່າແນະນຳເນາະ ແນະນຳໃຫ້ມາຍ່າງເລາະຍ່າງຫຼິ້ນຕອນເຊົ້າໆເນາະ ຜູ້ຄົນຊິຫຼາຍເປັນພິເສດເລີຍ ຊິຫຼາຍເປັນພິເສດເນາະນີ້. ໂອ້ ນີ້ ຄ່ອນຂ້າງທີ່ຈະຫຼາຍແນ່ພີ່ນ້ອງ. ຢູ່ນອກກໍຈະມີລານຈອດລົດເນາະ ລານຈອດລົດ ຄືຄ່າເຂົ້າຢູ່ນີ້ກໍຊິເກັບຢູ່ປະມານ 2000 ກີບເນາະ ຕໍ່ເທື່ອໜຶ່ງເນາະພີ່ນ້ອງ. ຖ້າເຮົາເຂົ້າອອກ ເຂົ້າອອກກໍຊິໄດ້ເສຍເງິນຫຼາຍເທື່ອເນາະພີ່ນ້ອງ. ນີ້ຕະຫຼາດເຊົ້າເມືອງສິງ. ໂອເຄພີ່ນ້ອງ ຄລິບນີ້ອາຕ້າເອງກໍ ຖ້າໃຜຕິດຕາມຈົນຈົບກໍກາບຂອບພະຄຸນຂອບໃຈຫຼາຍໆເນາະ. ກໍຄລິບນີ້ກໍຊິມີພຽງປະມານນີ້ເນາະ ທີ່ໄດ້ພາ FC ທຸກຄົນມາເບິ່ງຕະຫຼາດເຊົ້າຢູ່ທີ່ເມືອງສິງເນາະ. ໃຜທີ່ມັກກໍຢ່າລືມກົດໄລ ກົດແຊ ກົດຕິດຕາມເນາະ ເພື່ອບໍ່ພາດຄລິບໃໝ່ໆຈາກອາຕ້າ ແລະກໍແພ້ວແຊເນາະ. ໂອເຄ ຄລິບນີ້ກໍຕ້ອງໄດ້ຂໍອຳລາພາຈາກໄປພຽງເທົ່ານີ້ເນາະ. ໄປ ກໍພົບກັນໃໝ່ໃນຄລິບໜ້າເນາະ. ໂອເຄ ຂໍລາໄປກ່ອນ ບາຍບາຍ ສະບາຍດີ.